ກົມໃຫຍ່ການເມືອງກອງທັບສ້າງຂະບວນການແຂ່ງຂັນກິລາເຕະບານມິດຕະພາບ ເພື່ອຄຳນັບຮັບຕ້ອນວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ. ໂຮງຮຽນທິດສະດີການເມືອງກອງທັບປິດສົກຮຽນ 2024 ຫາ 2025. ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ກວດກາຕີລາຄາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ຫາ 2025 ແລະ ທິດທາງແຜນການປະຈຳປີ 2025 ຫາ 2026. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ຂ່າວພາກຄ່ຳ ອອກອາກາດທາງໂທລະພາບກອງທັບປະຊາຊົນລາວ. ພົບກັບ ສີດາຄຳ ສີສະຫວ່າງວົງ ແລະ ຈັນສຸດາ ດວງຄຳຈັນ ຮັບໜ້າທີ່ໃນການນຳສະເໜີຂໍ້ມູນຂ່າວສານ, ການເຄື່ອນໄຫວວຽກງານຕ່າງໆ ມາໃຫ້ທ່ານໄດ້ຮັບຊົມ. ພົບກັນມື້ນີ້ກໍກົງກັບວັນຈັນ ວັນທີ 30 ມິຖຸນາ 2025. ທ່ານຜູ້ຊົມ, ໃນໄລຍະຜ່ານມາ, ຄະນະພັກຄະນະບັນຊາແມ່ນໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານນັກຮົບມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ, ມີສະຕິຕື່ນຕົວສູງໃນການຕອບຕ້ານຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ, ເອົາໃຈໃສ່ຍົກສູງລະດັບຄວາມຮູ້ຄວາມສາມາດທາງດ້ານວິຊາສະເພາະໃຫ້ແກ່ພະນັກງານນັກຮົບ ໃຫ້ມີຄວາມຊຳນິຊຳນານຄ່ອງແຄ້ວ ແລະ ຮັບປະກັນໃນການປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍ. ແລະ ພົບກັນມື້ນີ້ ທາງພາກຂ່າວຂອງພວກເຮົາກໍໄດ້ນຳເອົາຂ່າວມາໃຫ້ບັນດາທ່ານໄດ້ຮັບຊົມ. ທຳອິດມາເລີ່ມກັນທີ່ຂ່າວ. ກົມໃຫຍ່ການເມືອງກອງທັບສ້າງຂະບວນການແຂ່ງຂັນກິລາເຕະບານມິດຕະພາບ ເພື່ອຄຳນັບຮັບຕ້ອນວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ. ໃນວັນທີ 26 ມິຖຸນາ 2025 ນີ້ ທີ່ເດີ່ນເຕະບານກົມໃຫຍ່ການເມືອງກອງທັບ, ຄະນະນຳກົມໃຫຍ່, ຄະນະພັກ, ຄະນະບັນຊາບັນດາກົມ, ຫ້ອງການ ແລະ ຄະນະນຳສະຫະພັນແມ່ຍິງກົມໃຫຍ່ການເມືອງກອງທັບ ໄດ້ສ້າງຂະບວນການແຂ່ງຂັນກິລາເຕະບານມິດຕະພາບ ເພື່ອຄຳນັບຮັບຕ້ອນວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ ແລະ ກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ ໂດຍການເປັນປະທານຂອງສະຫາຍພົນຕີ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີບັນດາຄະນະພັກ, ຄະນະບັນຊາ, ກົມ, ຫ້ອງການ, ກອງ ແລະ ຄະນະນຳສະຫະພັນແມ່ຍິງກົມໃຫຍ່ການເມືອງກອງທັບ, ພ້ອມດ້ວຍພະນັກງານສະມາຊິກສະຫະພັນແມ່ຍິງຈາກກົມກອງທົ່ວກົມໃຫຍ່ການເມືອງກອງທັບເຂົ້າຮ່ວມ. ສະຫາຍພັນເອກ ບຸນເພັງ ແກ້ວນາທີ ຮອງຫົວໜ້າຫ້ອງການເມືອງກົມໃຫຍ່ການເມືອງກອງທັບ, ຄະນະຮັບຜິດຊອບຈັດການແຂ່ງຂັນ ໄດ້ຜ່ານບົດລາຍງານການກະກຽມດຳເນີນການແຂ່ງຂັນກິລາເຕະບານມິດຕະພາບ ໃຫ້ຮູ້ວ່າ ການຈັດແຂ່ງຂັນກິລາໃນຄັ້ງນີ້ເພື່ອຍູ້ແຮງຂະບວນການຄຳນັບຮັບຕ້ອນວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ 20 ກໍລະກົດ 1955 ຫາ 20 ກໍລະກົດ 2025, ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ, ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ໃຫ້ມີບັນຍາກາດຟົດຟື້ນແຂງແຮງ ແລະ ຕໍ່ເນື່ອງ, ເພື່ອເປັນການເພີ່ມທະວີຄວາມສາມັກຄີລະຫວ່າງຄະນະພັກ, ຄະນະບັນຊາ ແລະ ຄະນະນຳສະຫະພັນແມ່ຍິງທົ່ວກົມໃຫຍ່ການເມືອງກອງທັບ ໃຫ້ມີຄວາມແໜ້ນແຟ້ນຂຶ້ນຕື່ມ, ມີຈິດໃຈເບີກບານມ່ວນຊື່ນ, ມີສຸຂະພາບແຂງແຮງ ແລະ ເປັນການແລກປ່ຽນບົດຮຽນເຊິ່ງກັນແລະກັນ. ເຊິ່ງນັກກິລາທີ່ເຂົ້າຮ່ວມການແຂ່ງຂັນໃນຄັ້ງນີ້ ທີມເຕະບານເພດຊາຍ ຄະນະນຳກົມໃຫຍ່, ຄະນະພັກ, ຄະນະບັນຊາກົມ, ຫ້ອງການ ແລະ ທີມເຕະບານເພດຍິງ ຄະນະນຳສະຫະພັນແມ່ຍິງກົມໃຫຍ່ການເມືອງກອງທັບ. ໂອກາດນີ້ ສະຫາຍພົນຕີ ວົງສອນ ອິນປານພິມ ໄດ້ມີຄຳເຫັນ ແລະ ເນັ້ນໜັກໃຫ້ຄະນະຮັບຜິດຊອບຈັດການແຂ່ງຂັນກິລາທຸກພາກສ່ວນ ຕ້ອງເອົາໃຈໃສ່ຕິດຕາມການເຄື່ອນໄຫວຂອງການແຂ່ງຂັນກິລາຄັ້ງນີ້ ໃຫ້ມີບັນຍາກາດເບີກບານມ່ວນຊື່ນ, ມີເນື້ອໃນ ແລະ ໄດ້ຮັບຜົນສູງ. ທັງນີ້ເພື່ອເປັນການແນໃສ່ໃຫ້ນັກກິລາທຸກຄົນມີຄວາມສາມັກຄີກັນຢ່າງແໜ້ນແຟ້ນ, ມີນ້ຳໃຈນັກກິລາ, ຮູ້ແພ້ຮູ້ຊະນະໃນເກມການແຂ່ງຂັນ, ພ້ອມທັງກ່າວເປີດຂະບວນການແຂ່ງຂັນກິລາເຕະບານມິດຕະພາບຢ່າງເປັນທາງການ. ຜົນຂອງການແຂ່ງຂັນ ທີມສະຫະພັນແມ່ຍິງເອົາຊະນະທີມຄະນະນຳກົມໃຫຍ່ການເມືອງກອງທັບ ຄະແນນ 6 ປະຕູຕໍ່ 4. ໂຮງຮຽນທິດສະດີການເມືອງກອງທັບປິດສົກຮຽນ 2024 ຫາ 2025. ພິທີປິດສົກຮຽນໄດ້ຈັດຂຶ້ນໃນວັນທີ 26 ມິຖຸນາ 2025 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ເດືອນສະຫວັນ ສາຍພິມ ຄຳປະທຸມ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີກົມພະນັກງານ, ກົມໂຮງຮຽນ, ອົງການໄອຍະການທະຫານຂັ້ນສູງ, ກົມໂຄສະນາອົບຮົມ, ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ໂຮງຮຽນວັດທະນະທຳຊົນເຜົ່າກອງທັບ, ມີຄູອາຈານ ແລະ ນັກສຶກສາເຂົ້າຮ່ວມ. ສະຫາຍ ພັນໂທ ສຸກ ອິນທະມູນ ຫົວໜ້າຫ້ອງອົບຮົມກໍ່ສ້າງໂຮງຮຽນທິດສະດີການເມືອງກອງທັບ ໄດ້ສະຫຼຸບຕີລາຄາການບຳລຸງກໍ່ສ້າງນາຍທະຫານການເມືອງ ປະຈຳສົກຮຽນ 2024-2025 ເຊິ່ງຄູອາຈານໄດ້ເອົາໃຈໃສ່ຍົກສູງຄວາມຮັບຜິດຊອບຂອງຕົນເຂົ້າໃນການສິດສອນ, ສົ່ງຄວາມຮູ້ໃຫ້ນັກສຶກສາຢ່າງເປັນລະບົບ, ສາມາດຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ກັບບົດຮຽນທາງດ້ານທິດສະດີການເມືອງ, ການທະຫານ, ຫຼັກການສູ້ຮົບຂອງຍຸດທະບັ້ນຮົບ, ຍຸດທະວິທີ ແລະ ວິຊາສະເພາະວຽກງານປ້ອງກັນພາຍໃນ. ນອກຈາກການຄົ້ນຄວ້າຮ່ຳຮຽນແລ້ວ, ນັກສຶກສາຍັງໄດ້ເອົາໃຈໃສ່ປະຕິບັດຂໍ້ກຳນົດກົດລະບຽບຂອງໂຮງຮຽນວາງອອກຢ່າງເຂັ້ມງວດ. ຜ່ານການອົບຮົມບຳລຸງກໍ່ສ້າງ, ສາມາດຕີລາຄາຜົນໄດ້ຮັບດັ່ງນີ້: ຫ້ອງກໍ່ສ້າງປະລິນຍາຕີການເມືອງຂັ້ນກອງພົນ, ກອງພັນໃຫຍ່ຊຸດທີ 1 ເກຣດ B ບວກ 25 ສະຫາຍ. ຫ້ອງກໍ່ສ້າງເລັ່ງລັດອະນຸປະລິນຍາທິດສະດີມາກ-ເລນິນຊຸດທີ 4 ເກຣດ A ໜຶ່ງສະຫາຍ, ເກຣດ B ບວກ 29 ສະຫາຍ. ຫ້ອງກໍ່ສ້າງເລັ່ງລັດນາຍທະຫານການເມືອງຂັ້ນກອງພັນໃຫຍ່ຊຸດທີ 3 ເກຣດ A ສອງສະຫາຍ, ເກຣດ B ບວກ 23 ສະຫາຍ. ຫ້ອງກໍ່ສ້າງເລັ່ງລັດນາຍທະຫານການເມືອງຂັ້ນກອງພັນໃຫຍ່ ກອງພັນນ້ອຍຊຸດທີ 3 ເກຣດ A ສາມສະຫາຍ, ເກຣດ B ບວກ 24 ສະຫາຍ ແລະ ຫ້ອງບຳລຸງວຽກງານປ້ອງກັນພາຍໃນລະບົບຊັ້ນສູງລະບົບ 5 ເດືອນ ຊຸດທີ 10 ເກຣດ A ໜຶ່ງສະຫາຍ, ເກຣດ B ບວກ 29 ສະຫາຍ. ໃນພິທີໄດ້ມອບໃບປະກາສະນີຍະບັດໃຫ້ນັກສຶກສາຫ້ອງກໍ່ສ້າງປະລິນຍາຕີການເມືອງຂັ້ນກອງພົນ, ກອງພັນໃຫຍ່ລະບົບ 3 ປີຊຸດທີ 1 ຈຳນວນ 30 ສະຫາຍ, ນັກສຶກສາຫ້ອງກໍ່ສ້າງເລັ່ງລັດອະນຸປະລິນຍາທິດສະດີມາກ-ເລນິນ ລະບົບ 1 ປີຊຸດທີ 4 ຈຳນວນ 30 ສະຫາຍ, ນັກສຶກສາຫ້ອງກໍ່ສ້າງເລັ່ງລັດນາຍທະຫານການເມືອງຂັ້ນກອງພັນໃຫຍ່ລະບົບ 1 ປີຊຸດທີ 3 ຈຳນວນ 25 ສະຫາຍ, ນັກສຶກສາຫ້ອງກໍ່ສ້າງເລັ່ງລັດນາຍທະຫານການເມືອງຂັ້ນກອງພັນນ້ອຍ ລະບົບ 1 ປີຊຸດທີ 3 ຈຳນວນ 27 ສະຫາຍ ແລະ ມອບໃບຢັ້ງຢືນໃຫ້ນັກສຶກສາຫ້ອງບຳລຸງວຽກງານປ້ອງກັນພາຍໃນຊັ້ນສູງລະບົບ 5 ເດືອນ ຊຸດທີ 10 ຈຳນວນ 30 ສະຫາຍ. ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ສະຫຼຸບການກວດກາຕີລາຄາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ຫາ 2025 ແລະ ທິດທາງແຜນການປະຈຳປີ 2025 ຫາ 2026. ກອງປະຊຸມໄດ້ຈັດຂຶ້ນໃນວັນທີ 25 ມິຖຸນາ 2025 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຈັນທະຈັກ ໄຊຍະວົງສາ ຄະນະປະຈຳພັກອົງການກົມໃຫຍ່, ຮອງຫົວໜ້າກົມໃຫຍ່ພະລາທິການກອງທັບ, ຫົວໜ້າຄະນະກວດກາໜ່ວຍພັກປອດໃສເຂັ້ມແຂງໜັກແໜ້ນກົມໃຫຍ່ພະລາທິການ, ມີຄະນະກວດກາໜ່ວຍພັກປອດໃສເຂັ້ມແຂງໜັກແໜ້ນກົມໃຫຍ່, ມີຄະນະພັກຮາກຖານ, ໜ່ວຍພັກ, ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍ ພັນເອກ ສີສຸກ ສີຈັນທອນ ເລຂາຄະນະພັກຮາກຖານ, ຫົວໜ້າການເມືອງສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ໄດ້ສະຫຼຸບຕີລາຄາໝາກຜົນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃນໄລຍະ 1 ປີຜ່ານມາ 2024 ຫາ 2025 ເຊິ່ງມີທັງດ້ານດີ, ດ້ານອ່ອນ, ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້. ປັດຈຸບັນສະຖາບັນອະນາໄມກັນພະຍາດປະກອບມີໜຶ່ງຄະນະພັກຮາກຖານ, ເກົ້າໜ່ວຍພັກຂຶ້ນກັບ, ມີສະມາຊິກພັກທັງໝົດ 124 ສະຫາຍ, ມີ 12 ພະແນກການ, 48 ຂະແໜງການວິຊາສະເພາະ. ຜ່ານມາຄະນະພັກຮາກຖານ, ຄະນະໜ່ວຍພັກ ໄດ້ຍົກສູງພາລະບົດບາດຄວາມຮັບຜິດຊອບເຂົ້າໃນການນຳພາສະມາຊິກພັກ, ເຊື່ອມຊຶມ ແລະ ກຳແໜ້ນຕໍ່ແນວທາງການນຳພາຂອງພັກ, ມີຄຸນສົມບັດສິນທຳປະຕິວັດ, ກຳແໜ້ນຢ່າງເລິກເຊິ່ງທາດແທ້ ແລະ ອຸດົມການຂອງພັກ, ໂດຍອີງໃສ່ຫ້າຫຼັກການສາມທິດນຳຂອງພັກວາງອອກມາຈັດຕັ້ງປະຕິບັດ, ຜັນຂະຫຍາຍສູ່ວຽກງານຕົວຈິງ ເພື່ອເຮັດສຳເລັດໜ້າທີ່ການເມືອງຂອງຕົນຕາມການມອບໝາຍ ແລະ ມີຜົນສຳເລັດຫຼາຍດ້ານ. ຜ່ານໄລຍະຂະບວນການດຳເນີນວຽກງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 1 ປີຜ່ານມາ, ໂດຍອີງໃສ່ຫ້າເນື້ອໃນມາດຖານເງື່ອນໄຂມາດຖານຂອງພັກວາງອອກນັ້ນ, ສາມາດຕີລາຄາແບ່ງປະເພດຄຸນນະພາບສະມາຊິກພັກ ເພື່ອນຳສະເໜີຄະນະພັກຂັ້ນເທິງຮັບຮອງຄື ໜ່ວຍພັກສົ່ງເສີມສຸຂະພາບແມ່ ແລະ ເດັກ ຕີລາຄາໄດ້ 9.41 ຄະແນນ, ໜ່ວຍພັກການເມືອງ 9.26 ຄະແນນ, ໜ່ວຍພັກພະລາທິການເຕັກນິກ 9.23 ຄະແນນ, ໜ່ວຍພັກຄົ້ນຄວ້າວິທະຍາສາດບໍລິຫານການແພດ, ການຢາ ແລະ ອຸປະກອນການແພດ 9.3 ຄະແນນ, ໜ່ວຍພັກໄຂ້ຍຸງແມ່ກາຝາກ ແລະ ແມງໄມ້ 9.37 ຄະແນນ, ໜ່ວຍພັກຈຸລິນຊີວິທະຍາລະບາດວິທະຍາ 9.37 ຄະແນນ, ໜ່ວຍພັກອະນາໄມສິ່ງແວດລ້ອມ ແລະ ຈັດຫານ້ຳສະອາດ 9.25 ຄະແນນ, ໜ່ວຍພັກແຜນການສັງລວມ 9.30 ຄະແນນ, ໜ່ວຍພັກວິໄຈອາຫານ ແລະ ຢາ 9.32 ຄະແນນ. ສະຫຼຸບວຽກງານກໍ່ສ້າງຮາກຖານການເມືອງໄລຍະ 3 ປີ 2022 ຫາ 2025. ວັນທີ 25 ມິຖຸນາ 2025 ຢູ່ທີ່ກະຊວງປ້ອງກັນປະເທດ ໄດ້ຈັດພິທີສະຫຼຸບຖອດຖອນບົດຮຽນໃຫ້ກັບພະນັກງານທີ່ລົງວຽກງານກໍ່ສ້າງຮາກຖານການເມືອງ ພັດທະນາຊົນນະບົດໄລຍະ 3 ປີຜ່ານມາ 2022 ຫາ 2025 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ເດືອນສະຫວັນ ສາຍພິມຄຳປະທຸມ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະພັກຄະນະບັນຊາບັນດາກົມ ແລະ ພະນັກງານກໍ່ສ້າງຮາກຖານເຂົ້າຮ່ວມ. ສະຫາຍ ພັນເອກ ວັນໄຊ ຢາຫົງທອງ ຮອງຫົວໜ້າກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາຄືນ ຜ່ານການເຄື່ອນໄຫວຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ ຂອງພະນັກງານກໍ່ສ້າງຮາກຖານໄລຍະ 3 ປີຜ່ານມາ ເພື່ອໃຫ້ເຫັນດ່ານຕັ້ງໜ້າ, ດ່ານຄົງຄ້າງ, ວິທີແກ້ໄຂ ແລະ ວາງທິດທາງແຜນການໃນຕໍ່ໜ້າ. ພ້ອມທັງປະກາດເລື່ອນຊັ້ນ ສັບຊ້ອນກົມກອງໃຫ້ພະນັກງານທີ່ເຮັດສຳເລັດໜ້າທີ່. ວຽກງານກໍ່ສ້າງຮາກຖານການເມືອງ ແມ່ນວຽກງານຍຸດທະສາດສຳຄັນ ແລະ ຍາວນານຂອງພັກລັດ ຕໍ່ລະບອບການເມືອງໃໝ່ຂອງພວກເຮົາ. ຍາມໃດກອງທັບກໍໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຫັນລົງກໍ່ສ້າງຮາກຖານການເມືອງ ຕິດພັນກັບວຽກງານສາມສ້າງ ຕາມຄຳສັ່ງແນະນຳເລກທີ 03 ຂອງກົມການເມືອງສູນກາງພັກ. ເວົ້າລວມ, ເວົ້າສະເພາະກະຊວງປ້ອງກັນປະເທດຂອງພວກເຮົາກໍໄດ້ຄັດເລືອກເອົາພະນັກງານທີ່ຈົບຈາກວິທະຍາຄານຂອງກອງທັບທັງພາຍໃນ ແລະ ຕ່າງປະເທດ ລົງກໍ່ສ້າງຮາກຖານຢູ່ບັນດາກອງປະຕິບັດງານກໍ່ສ້າງຮາກຖານການເມືອງ 19 ກົມກອງໃນຂອບເຂດທົ່ວປະເທດ. ຄະນະຊີ້ນຳວຽກງານກໍ່ສ້າງຮາກຖານການເມືອງພັດທະນາຊົນນະບົດ ຕິດພັນກັບວຽກງານສາມສ້າງ ໄດ້ສົມທົບກັບທ້ອງຖິ່ນຢູ່ຂອບເຂດທີ່ມີສະພາບຫຍຸ້ງຍາກ, ເຂດພູດອຍຫ່າງໄກສອກຫຼີກ ໄດ້ສົ່ງພະນັກງານລົງກໍ່ສ້າງຮາກຖານການເມືອງຈຳນວນ 41 ສະຫາຍ ລົງຢູ່ບັນດາຈຸດສຸມຕ່າງໆ. ຜ່ານການຈັດຕັ້ງປະຕິບັດວຽກງານຂອງບັນດາສະຫາຍພະນັກງານກໍ່ສ້າງຮາກຖານໃນໄລຍະ 3 ປີຜ່ານມາ ສາມາດເຮັດໃຫ້ແນວຄິດປະຊາຊົນຢູ່ໃນທ້ອງຖິ່ນ ແລະ ຂອບເຂດຮັບຜິດຊອບຂອງຕົນມີຄວາມສະຫງົບ, ມີຄວາມອຸ່ນອຽນທຸ່ນທ່ຽງ, ນັບມື້ນັບດີຂຶ້ນ, ມີຄວາມເຊື່ອໝັ້ນຕໍ່ແນວທາງແຜນນະໂຍບາຍ, ມະຕິຄຳສັ່ງຂອງອຳນາດການປົກຄອງທຸກຂັ້ນ, ປະຊາຊົນຢູ່ທາງທຳມາຫາກິນ, ເພີ່ມພູນຜະລິດຜົນ, ພັດທະນາຄອບຄົວຂອງຕົນເອງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ໄດ້ຮັບການຝຶກອົບຮົມ ແລະ ປັບປຸງດ້ານການເມືອງ, ແນວຄິດ ແລະ ການຈັດຕັ້ງນັບມື້ນັບດີຂຶ້ນ. ລະບົບປະຊາທິປະໄຕຢູ່ຮາກຖານບ້ານໄດ້ຮັບການປັບປຸງ, ໂດຍສະເພາະແມ່ນຫ້າໜ່ວຍງານຂອງບ້ານໄດ້ຮັບການປັບປຸງທາງດ້ານທິດສະດີ, ພາລະບົດບາດ, ສິດ, ໜ້າທີ່ ແລະ ພາກປະຕິບັດຕົວຈິງ ມາຮອດປັດຈຸບັນນີ້ ໄດ້ຄ່ອຍໆເຂົ້າສູ່ລະບົບລະບຽບດີພໍສົມຄວນ. ໂອກາດນີ້ ສະຫາຍ ພົນຈັດຕະວາ ເດືອນສະຫວັນ ສາຍພິມຄຳປະທຸມ ໄດ້ເນັ້ນໜັກໃຫ້ພະນັກງານກໍ່ສ້າງຮາກຖານການເມືອງ ພາຍຫຼັງສັບຊ້ອນໄປຢູ່ບັນດາກົມກອງແຕກຕ່າງກັນ ໃຫ້ສືບຕໍ່ລົງກໍ່ສ້າງຮາກຖານຕາມມູນເຊື້ອ ກົມກອງຕັ້ງທັບຢູ່ບ່ອນໃດ ຕ້ອງລົງຫາປະຊາຊົນຢູ່ບ່ອນນັ້ນ, ປະຕິບັດຄຳຂວັນ ກອງທັບກັບປະຊາຊົນຄືປາກັບນ້ຳ ແຍກອອກຈາກກັນບໍ່ໄດ້. ຕ້ອງນຳເອົາບັນດາບົດຮຽນ ແລະ ພຶດຕິກຳ ນຳໄປຈັດຕັ້ງຜັນຂະຫຍາຍຢູ່ກົມກອງທີ່ຕົນເອງໄປຢູ່ໃຫ້ເກີດດອກອອກຜົນ, ກຳໃຫ້ໄດ້ສະພາບປະຊາຊົນ ແລະ ສຶກສາອົບຮົມປະຊາຊົນ ບໍ່ໃຫ້ຕົກເຂົ້າກົນອຸບາຍຂອງກຸ່ມຄົນບໍ່ດີ, ເອົາໃຈໃສ່ປັບປຸງລະບົບການເມືອງຢູ່ຮາກຖານ ເປັນຕົ້ນ ໜ່ວຍພັກ, ອົງການຈັດຕັ້ງ, ມະຫາຊົນ, ແນວໂຮມ, ປ້ອງກັນຄວາມສະຫງົບກອງຫຼອນ ໃຫ້ມີການເຄື່ອນໄຫວຢ່າງແຂງແຮງ. ໂອກາດດັ່ງກ່າວຍັງໄດ້ປະກາດສັບຊ້ອນກົມກອງ ແລະ ປະກາດເລື່ອນຊັ້ນຮ້ອຍໂທຂຶ້ນຮ້ອຍເອກ ຈຳນວນ 40 ສະຫາຍ. ພ້ອມນັ້ນຍັງໄດ້ມອບໃບຢັ້ງຢືນຂອງກົມກໍ່ສ້າງຮາກຖານໃຫ້ພະນັກງານທີ່ສຳເລັດການກໍ່ສ້າງຮາກຖານການເມືອງໃນຄັ້ງນີ້ອີກດ້ວຍ. ສູນ 14 ປິດຊຸດອົບຮົມຫັດແອບການເມືອງການທະຫານ ພາລາທິການເຕັກນິກ ໃຫ້ອ້າຍນ້ອງທະຫານໃໝ່ຊຸດທີ 6 ປະຈຳປີ 2024. ສູນ 14 ປິດຊຸດອົບຮົມຫັດແອບການເມືອງການທະຫານ ພາລາທິການເຕັກນິກ ໃຫ້ອ້າຍນ້ອງທະຫານໃໝ່ຊຸດທີ 6 ປະຈຳປີ 2024. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 27 ມິຖຸນາ 2025 ນີ້ ໂດຍການເປັນປະທານຂອງສະຫາຍພົນຈັດຕະວາ ເພັດສະຫວ່າງ ຫຼ້າວົງຄຳ ຫົວໜ້າກົມກຳລັງພົນ ກົມໃຫຍ່ເສນາທິການກອງທັບ, ມີຄະນະພັກຄະນະບັນຊາ, ພະແນກການ, ຄູອາຈານ, ອ້າຍນ້ອງທະຫານໃໝ່ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນຕີ ທອງດີ ໄຊບຸນເຮືອງ ຮອງຫົວໜ້າການທະຫານສູນ 14 ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດອົບຮົມຫັດແອບການເມືອງການທະຫານ ພະລາທິການເຕັກນິກ ໃຫ້ອ້າຍນ້ອງທະຫານໃໝ່ຊຸດທີ 6 ປະຈຳປີ 2024 ໂດຍປະຕິບັດຕາມຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການອະນຸມັດເປີດຝຶກອົບຮົມທະຫານໃໝ່ຢູ່ສູນຝຶກສູນ 14 ໂຄງການຫຼັກສູດອົບຮົມຫັດແອບທະຫານໃໝ່ລະບົບ 3 ເດືອນ, ມີອ້າຍນ້ອງທະຫານໃໝ່ທັງໝົດ 98 ສະຫາຍ. ເນື້ອໃນອົບຮົມຫັດແອບໄດ້ແບ່ງອອກເປັນສາມພາກຄື ພາກການເມືອງ, ການທະຫານ, ພາກພະລາທິການເຕັກນິກ. ຜ່ານການອົບຮົມຫັດແອບພາກການເມືອງ ອົບຮົມ 4 ວັນ, ມີຂັ້ນເກັ່ງ 56 ສະຫາຍ, ກາງ 33 ສະຫາຍ, ຄາດໝາຍເກົ້າສະຫາຍ. ພາກການທະຫານ ອົບຮົມ 54 ວັນ, ມີຂັ້ນເກັ່ງ 31 ສະຫາຍ, ກາງ 36 ສະຫາຍ, ຄາດໝາຍ 18 ສະຫາຍ ແລະ ພາກພະລາທິການເຕັກນິກ ອົບຮົມ 3 ວັນ, ມີຂັ້ນເກັ່ງ 51 ສະຫາຍ, ກາງ 36 ສະຫາຍ, ຄາດໝາຍ 11 ສະຫາຍ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງວ່າດ້ວຍການປະດັບຊັ້ນໃຫ້ທະຫານໃໝ່. ກົມໃຫຍ່ເສນາທິການກອງທັບຕົກລົງປະດັບຊັ້ນສອງຂຶ້ນຊັ້ນໜຶ່ງ ຈຳນວນ 98 ສະຫາຍ, ພ້ອມທັງມອບໃບຢັ້ງຢືນໃຫ້ອ້າຍນ້ອງທະຫານໃໝ່ຕື່ມອີກ. ເຈົ້າ, ທ່ານຜູ້ຊົມ, ຕໍ່ໄປໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າສູ່ໄລຍະຕໍ່ໄປຂອງພາກຂ່າວ. ຜົນສຳເລັດກອງປະຊຸມໃຫຍ່ຜູ້ແທນຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດ ແມ່ນເຫດການທີ່ມີຄວາມໝາຍສຳຄັນໃນຊີວິດການເມືອງຂອງກອງທັບ, ເຊິ່ງເປັນການກຳນົດທິດຍຸດທະສາດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເວົ້າລວມ, ເວົ້າສະເພາະຂອງກອງທັບໃຫ້ເຕີບໃຫຍ່ຂະຫຍາຍຕົວຢ່າງໜັກແໜ້ນ. ຕະຫຼອດໄລຍະ 5 ປີຜ່ານມາ, ຄະນະພັກກະຊວງປ້ອງກັນປະເທດ ໄດ້ນຳພາຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຄະນະພັກກະຊວງປ້ອງກັນປະເທດ ໄດ້ດຳເນີນຢ່າງເປັນຂະບວນຕໍ່ເນື່ອງ ແລະ ໄດ້ຮັບຜົນສຳເລັດໃນຫຼາຍດ້ານ, ບົນພື້ນຖານປະຕິບັດຕາມສີ່ໜ້າທີ່ໃຫຍ່, 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ກອງທັບປະຊາຊົນລາວໄດ້ປະກອບສ່ວນຢ່າງສຳຄັນເຂົ້າໃນການປະຕິບັດໜ້າທີ່ຍຸດທະສາດ, ເສີມຂະຫຍາຍທາດແທ້ ແລະ ມູນເຊື້ອອັນສະຫງ່າງາມ, ເຊີດຊູ, ສະຕິລະວັງຕົວ, ກຽມພ້ອມສູ້ຮົບ, ເປັນກຳລັງຫຼັກແຫຼ່ງເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ປົກປັກຮັກສາເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນໄວ້ຢ່າງໝັ້ນຄົງ. ຮັບປະກັນໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ປະກອບສ່ວນຢ່າງຕັ້ງໜ້າໃນການພັດທະນາເສດຖະກິດສັງຄົມຂະຫຍາຍຕົວຢ່າງຕໍ່ເນື່ອງ. ອອກແຮງແຂ່ງຂັນສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ ໃຫ້ເປັນຂະບວນການຟົດຟື້ນ, ກວ້າງຂວາງ ແລະ ຕໍ່ເນື່ອງ. ໂທລະພາບກອງທັບປະຊາຊົນລາວ ມຸ່ງໝັ້ນກ້າວໄກ ໃສ່ໃຈພັດທະນາວິຊາການ, ຈັນຍາບັນສື່ມວນຊົນ, ຝຶກຝົນທ່ຽງທຳ, ນຳສະເໜີຂໍ້ມູນຂ່າວສານ, ສາລະບັນເທີງ, ວ່ອງໄວທັນສະໄໝ, ບໍລິການຮັບໃຊ້ປະຊາຊົນ. ພວກເຮົາມີຄວາມພ້ອມທາງດ້ານບຸກຄະລາກອນ ແລະ ປະສົບການທີ່ເປັນມືອາຊີບ, ທັງອຸປະກອນເຕັກນິກທີ່ທັນສະໄໝ, ພ້ອມແລ້ວທີ່ຈະນຳສະເໜີຂໍ້ມູນຂ່າວສານອອກສູ່ສັງຄົມໄດ້ຮັບຊົມ. ພວກທ່ານສາມາດຕິດຕາມພວກເຮົາໄດ້ທາງສື່ອອນລາຍສີ່ຊ່ອງທາງຄື ເຟສບຸກ, ຢູທູບ, ຕິກຕັອກ ແລະ ເວັບໄຊ, ຫຼື ເຂົ້າມາພົວພັນໄດ້ທີ່ສະຖານີໂທລະພາບກອງທັບປະຊາຊົນລາວ. ຕັ້ງຢູ່ບ້ານໜອງສັງທໍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ສົນໃຈໂຄສະນາຕິດຕໍ່ທີ່ເບີໂທການຕະຫຼາດ 02055889878. ກັບເຂົ້າມາໄລຍະນີ້ ເຮົາມາຕິດຕາມກັນທີ່ຂ່າວ. ປາຖະກະຖາມູນເຊື້ອລະນຶກວັນສ້າງຕັ້ງກອງພັນໃຫຍ່ປ້ອງກັນອາກາດ 641 ຄົບຮອບ 42 ປີ. ພິທີໄດ້ຈັດຂຶ້ນໃນວັນທີ 24 ມິຖຸນາ 2025 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳຫອມ ແສງບົວລົມ ວິລະຊົນແຫ່ງຊາດ, ຮອງປະທານສະຫະພັນນັກຮົບເກົ່າແຫ່ງຊາດ, ອະດີດຫົວໜ້າການເມືອງກອງພັນໃຫຍ່ປ້ອງກັນອາກາດ 641, ມີຄະນະພັກ, ຄະນະບັນຊາກົມກອງ, ພະແນກການ, ພະນັກງານຫຼັກແຫຼ່ງ, ພະນັກງານປະຕິວັດອາວຸໂສບຳນານ ແລະ ແຂກຖືກເຊີນເຂົ້າຮ່ວມ. ໂອກາດນີ້ ສະຫາຍພັນເອກ ສອນແກ້ວ ຜາລີທອງ ຫົວໜ້າການເມືອງກອງພັນໃຫຍ່ປ້ອງກັນອາກາດ 641 ໄດ້ຍົກໃຫ້ເຫັນມູນເຊື້ອວັນສ້າງຕັ້ງກອງພັນໃຫຍ່ປ້ອງກັນອາກາດ 641 ແລະ ຜົນງານການເຕີບໃຫຍ່ຂະຫຍາຍຕົວ ປະກອບສ່ວນເຂົ້າໃນວຽກງານປົກປັກຮັກສາ ແລະ ສ້າງສາປະເທດຊາດ ຕະຫຼອດໄລຍະແຫ່ງການເຕີບໃຫຍ່ຂະຫຍາຍຕົວ ແລະ ສູ້ຮົບມີໄຊ ກໍຄືໄລຍະປັບປຸງກໍ່ສ້າງກົມກອງໃຫ້ເຕີບໃຫຍ່ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ, ແມ່ນໄລຍະເວລາທີ່ສະມາຊິກພັກ, ພະນັກງານນັກຮົບ ໄດ້ຮ່ວມກັບບັນດາກົມກອງອື່ນ ຄຽງບ່າຄຽງໄຫຼ່ກັນຕໍ່ສູ້ກັບພວກລ່າເມືອງຂຶ້ນແບບເກົ່າ ແລະ ໃໝ່ ຈົນສາມາດຍາດໄດ້ໄຊຊະນະອັນໃຫຍ່ຫຼວງ, ປະກອບສ່ວນເຂົ້າໃນໄຊຊະນະລວມຂອງຊາດ, ຂອງກອງທັບ, ຂອງເຫຼົ່າຮົບ. ມາຮອດປັດຈຸບັນ, ກົມກອງໄດ້ສືບຕໍ່ເຄື່ອນໄຫວເຮັດໜ້າທີ່ການເມືອງຂອງຕົນ, ຕິດພັນກັບການຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ. ເວົ້າສະເພາະສືບຕໍ່ປັບປຸງກໍ່ສ້າງກົມກອງໃຫ້ມີຄວາມໜັກແໜ້ນເຂັ້ມແຂງຕາມທິດຊີ້ນຳຂອງຂັ້ນເທິງ, ເປັນຕົ້ນປັບປຸງການຈັດຕັ້ງນຳພາບັນຊາ, ເຕົ້າໂຮມຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ສ້າງພັກ ແລະ ປັບປຸງພັກຕາມຫ້າຫຼັກການສາມທິດນຳ, ສ້າງພັກໃຫ້ເຂັ້ມແຂງທັງສີ່ດ້ານ, ດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນນຳພາ, ເອົາໃຈໃສ່ສ້າງກົມກອງຕາມທິດ, ສ້າງກອງທັບປະຕິວັດທີ່ມີແບບແຜນທັນສະໄໝເທື່ອລະກ້າວ. ຈາກຜົນງານການເຄື່ອນໄຫວດັ່ງກ່າວ, ມີໜ່ວຍພັກໄດ້ຮັບນາມມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຈຳນວນ 25 ໜ່ວຍພັກ ແລະ 16 ກົມກອງ, ກາຍເປັນກົມກອງສາມປອດ 5 ປີຕໍ່ເນື່ອງ. ທັງໝົດນີ້ແມ່ນຜົນສຳເລັດໃນການຈັດຕັ້ງເຄື່ອນໄຫວປະຕິບັດໜ້າທີ່ການເມືອງ ແລະ ປັບປຸງກໍ່ສ້າງກົມກອງຕະຫຼອດໄລຍະ 42 ປີຜ່ານມາ. ໂອກາດນີ້ ສະຫາຍ ພົນຈັດຕະວາ ຄຳຫອມ ແສງບົວລົມ ໄດ້ຮຽກຮ້ອງໃຫ້ຄະນະພັກ, ຄະນະບັນຊາທຸກຂັ້ນ ແລະ ພະນັກງານສະມາຊິກພັກ ຈົ່ງພ້ອມກັນສືບຕໍ່ເອົາໃຈໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດເປັນກົກ, ເຊື່ອມຊຶມກຳແໜ້ນແນວທາງແຜນນະໂຍບາຍ ແລະ ບັນດາມະຕິຂອງພັກໃຫ້ຖັນແຖວພະນັກງານສະມາຊິກພັກ ດ້ວຍຫຼາຍຮູບການ, ວິທີການ, ພ້ອມທັງຈັດຕັ້ງດຳເນີນຊີວິດການເມືອງປົວແປງພາຍໃນພັກໃຫ້ເປັນປົກກະຕິ ແລະ ຕໍ່ເນື່ອງ, ຍົກສູງທາງດ້ານການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມຈົງຮັກພັກດີຕໍ່ພັກ, ຕໍ່ກອງທັບ ແລະ ປະເທດຊາດ. ໂຮງຮຽນນາຍສິບເຫຼົ່າຮົບ ປິດຊຸດອົບຮົມກໍ່ສ້າງນາຍສິບ ປະຈຳປີ 2024 ຫາ 2025. ພັນເອກ ຄຳຈັນ ແສນມະນີ ຫົວໜ້າການທະຫານ ໂຮງຮຽນນາຍສິບເຫຼົ່າຮົບ. ທ້າຍເດືອນມິຖຸນາ 2025 ນີ້, ໂຮງຮຽນນາຍສິບເຫຼົ່າຮົບບ້ານແປນ ເມືອງພູກູດ ແຂວງຊຽງຂວາງ ໄດ້ປິດຊຸດອົບຮົມກໍ່ສ້າງນາຍສິບສາມເຫຼົ່າຮົບ, ເຫຼົ່າຮົບລົດຖັງຍານເກາະ, ປືນໃຫຍ່ໜ້າດິນ ແລະ ປ້ອງກັນອາກາດຊຸດທີ 1 ປະຈຳປີ 2024 ຫາ 2025 ໂດຍການເປັນປະທານຂອງສະຫາຍພັນເອກ ພູເງິນ ພົມເມືອງ ຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ, ມີຄະນະພັກ, ຄະນະອຳນວຍການໂຮງຮຽນ, ແຂກຖືກເຊີນ, ພະນັກງານ, ຄູອາຈານ ພ້ອມດ້ວຍນັກຮຽນເຂົ້າຮ່ວມ. ສະຫາຍພັນໂທ ລັດສະໝີ ແສງດາວັນ ຫົວໜ້າຫ້ອງອົບຮົມໂຮງຮຽນນາຍສິບເຫຼົ່າຮົບ ໄດ້ຜ່ານບົດສະຫຼຸບການຈັດຕັ້ງການຮຽນການສອນໃນໄລຍະ 1 ປີຜ່ານມາ, ເຊິ່ງມີນັກຮຽນທັງໝົດ 173 ສະຫາຍ. ໃນນີ້ມີກໍ່ສ້າງຊັ້ນຕົ້ນນາຍສິບເຫຼົ່າຮົບປ້ອງກັນອາກາດ 60 ສະຫາຍ, ກໍ່ສ້າງຊັ້ນຕົ້ນນາຍສິບເຫຼົ່າຮົບປືນໃຫຍ່ໜ້າດິນ 59 ສະຫາຍ, ກໍ່ສ້າງຊັ້ນຕົ້ນນາຍສິບລົດຖັງຍານເກາະ 54 ສະຫາຍ. ເຊິ່ງຕະຫຼອດໄລຍະການສຶກສາຮ່ຳຮຽນ, ນັກຮຽນແຕ່ລະສະຫາຍໄດ້ເປັນເຈົ້າການຝຶກຝົນຫຼໍ່ຫຼອມຕົນເອງຢ່າງຕັ້ງໜ້າ, ມີຄວາມຫ້າວຫັນປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ເອົາໃຈໃສ່ໃນການສຶກສາຄົ້ນຄວ້າຮ່ຳຮຽນຢ່າງເປັນລະບົບ, ສາມາດຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ກັບບົດຮຽນທາງດ້ານທິດສະດີ ແລະ ພາກປະຕິບັດຕົວຈິງ, ສາມາດຕີລາຄາຜົນໄດ້ຮັບຈາກການສອບເສັງຈົບຊັ້ນຄື ເຫຼົ່າຮົບລົດຖັງຍານເກາະລະດັບດີຫຼາຍມີເກົ້າສະຫາຍ, ລະດັບດີ 45 ສະຫາຍ, ເຫຼົ່າຮົບປ້ອງກັນອາກາດຂັ້ນດີຫຼາຍ 39 ສະຫາຍ, ຂັ້ນດີ 21 ສະຫາຍ ແລະ ເຫຼົ່າຮົບປືນໃຫຍ່ໜ້າດິນຂັ້ນດີຫຼາຍ 43 ສະຫາຍ, ຂັ້ນດີ 15 ສະຫາຍ. ສະເລ່ຍລະດັບການຮຽນທັງສາມເຫຼົ່າຮົບ ແມ່ນຢູ່ໃນລະດັບດີ ບັນລຸໄດ້ຕາມຄາດໝາຍ. ໃນພິທີກໍໄດ້ມອບໃບປະກາສະນີຍະບັດໃຫ້ແກ່ນັກຮົບທີ່ສຳເລັດການຮ່ຳຮຽນ ໂດຍການມອບຂອງຄະນະອຳນວຍການໂຮງຮຽນນາຍສິບເຫຼົ່າຮົບຢ່າງສົມກຽດ. ໂອກາດນີ້ ສະຫາຍພັນເອກ ພູເງິນ ພົມເມືອງ ໄດ້ໂອ້ລົມຮຽກຮ້ອງໃຫ້ພະນັກງານຄູອາຈານ ເອົາໃຈໃສ່ປະຕິບັດຕາມຫຼັກສູດການຮຽນການສອນໃຫ້ມີຄຸນນະພາບສູງ ແລະ ນັກຮຽນໃຫ້ເອົາໃຈໃສ່ໃນການຝຶກຝົນຫຼໍ່ຫຼອມຕົນເອງຢ່າງຕັ້ງໜ້າ, ປະກອບສ່ວນເຂົ້າໃນວຽກງານປັບປຸງກໍ່ສ້າງກົມກອງໃຫ້ມີໃບໜ້າອັນໃໝ່ ແລະ ມີຄວາມເຂັ້ມແຂງໜັກແໜ້ນໃນທຸກດ້ານ, ເປັນແບບຢ່າງທີ່ດີໃນການປະຕິບັດລະບຽບວິໄນຂອງກອງທັບ ກໍຄືກົມກອງຂອງຕົນຢ່າງເຂັ້ມງວດ, ນຳເອົາບົດຮຽນຕ່າງໆທີ່ໄດ້ສຶກສາຮ່ຳຮຽນມາໄປຈັດຕັ້ງຜັນຂະຫຍາຍເຂົ້າໃນວຽກງານວິຊາສະເພາະ ເພື່ອປະກອບສ່ວນສ້າງກອງທັບໃຫ້ມີແບບແຜນທັນສະໄໝຂຶ້ນຢ່າງບໍ່ຢຸດຢັ້ງ. ໃນທ້າຍພິທີກໍໄດ້ມີການຊົມການເດີນສວນສະໜາມຂອງກ້ອນກຳລັງສວນສະໜາມຄູອາຈານ, ກ້ອນກຳລັງສວນສະໜາມພະນັກງານ ແລະ ກ້ອນກຳລັງສວນສະໜາມນັກຮຽນຕື່ມອີກ. ສູນກາງສະຫະພັນແມ່ຍິງລາວຖະແຫຼງຂ່າວການກະກຽມສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ. ໃນວັນທີ 24 ມິຖຸນາ 2025 ນີ້ ທີ່ສູນກາງສະຫະພັນແມ່ຍິງລາວ ໄດ້ມີພິທີຖະແຫຼງຂ່າວເພື່ອເປັນການກະກຽມສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ 20 ກໍລະກົດ 1955 ຫາ 20 ກໍລະກົດ 2025 ທີ່ຈະມາເຖິງນີ້. ທ່ານນາງ ສິລິກິດ ບຸບຜາ ກຳມະການຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຖະແຫຼງວ່າ: ມື້ນີ້ ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະປະທານສູນກາງແມ່ຍິງລາວ ກໍຄືແມ່ຍິງລາວບັນດາເຜົ່າ ຖະແຫຼງຂ່າວກ່ຽວກັບການຫ້າງຫາກະກຽມການສ້າງຂະບວນການສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວ ສຳລັບປີນີ້ແມ່ນຄົບຮອບ 70 ປີ. ເພື່ອເຮັດໃຫ້ການສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວໃນປີນີ້ ສຸດທີ່ມີຄວາມໝາຍສຳຄັນຢ່າງຍິ່ງ ແລະ ມີເນື້ອໃນເລິກເຊິ່ງ ເປັນຂະບວນການຟົດຟື້ນ ແລະ ກວ້າງຂວາງ ນັບແຕ່ສູນກາງຈົນເຖິງທ້ອງຖິ່ນ. ສູນກາງສະຫະພັນແມ່ຍິງລາວຈຶ່ງໄດ້ອອກແຈ້ງການສະບັບເລກທີ 444/ສສຍລ ລົງວັນທີ 20 ພຶດສະພາ 2025 ກ່ຽວກັບການຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງແມ່ຍິງລາວຄົບຮອບ 70 ປີ ເພື່ອຈຸດປະສົງທົບທວນຄືນເສັ້ນທາງແຫ່ງການຕໍ່ສູ້ອັນລະອິດລະອຽວຕະຫຼອດໄລຍະ 70 ປີ ທີ່ພັກໄດ້ນຳພາປວງຊົນລາວບັນດາເຜົ່າຕໍ່ສູ້ມີໄຊເພື່ອປົດປ່ອຍຊາດ ແລະ ແຕ່ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເວົ້າສະເພາະໃນຕະຫຼອດໄລຍະ 5 ປີ ໃນການຟື້ນຟູລະບອບໃໝ່ ບູລະນະລະບອບປະຊາທິປະໄຕ ປະຊາຊົນລາວ. ເຈົ້າ, ທີ່ທ່ານຮັບຊົມຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຕ່າງໆ ທີ່ທາງພາກຂ່າວນຳມາໃຫ້ທ່ານໄດ້ຮັບຊົມ. ກ່ອນຈາກກັນມື້ນີ້, ເຮົາທັງສອງຂໍຝາກຄວາມເປັນຫ່ວງເປັນໃຍເຖິງບັນດາທ່ານ, ຈົ່ງຮັກສາສຸຂະພາບຂອງຕົນໃຫ້ແຂງແຮງຢູ່ສະເໝີ, ໝັ່ນອອກກຳລັງກາຍເປັນປະຈຳ ເພື່ອເປັນການສ້າງພູມຄຸ້ມກັນທີ່ແຂງແຮງກັບຮ່າງກາຍ, ປ້ອງກັນພະຍາດຕ່າງໆ ທີ່ອາດຈະເກີດຂຶ້ນຕາມລະດູການ. ເຈົ້າ, ແລະ ມາຮອດນີ້ເວລາຂອງທາງພາກຂ່າວກໍໄດ້ໝົດລົງພຽງເທົ່ານີ້. ທ່ານສາມາດຕິດຕາມພາກຂ່າວຍ້ອນຫຼັງ ຫຼື ເພີ່ມເຕີມໄດ້ທີ່ Facebook Page LATV, YouTube LATV, TikTok LATV ຫຼື ເວັບໄຊ latv.la. ສຳລັບມື້ນີ້ເຮົາທັງສອງລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສະບາຍດີ. ສະບາຍດີ.